ມາເລີຍ ມາເລີຍ. ເຮັດຫຍັງ? ຫວີເລີຍຕິຜົມຫະ? ມີຫວີຢູ່? ບໍ່. ໜາວນະ? ບໍ່ໜາວ. ທຳມະດາ. ເອົາ ຢ່າວ່າອາບນ້ຳແລ້ວໜາວຊະດອກ. ປ້າ ໄດ້ເສື້ອໃໝ່ ຕາຍແລ້ວເສື້ອເກົ່ານະ. ຮະ? ບໍ່ນຸ່ງແລ້ວເມື່ອຍແລ້ວ ເຮົາກໍເລີຍມາຫາແລ້ວເລີຍ. ເອີ ຢູ່ໆ ລົມ ລົມ. ລົດຖີບ ອັນນີ້ກໍ ໂອ້ ໄປເສື້ອໃໝ່ແລ້ວກອບອັນນີ້ ກອບລົດຖີບນີ້ ມັນຫາຍໄປເບິດແລ້ວ. ມີແມ່ນແລະເຂົ້າໜົມນະໄປຈັກ ເຮົາມາມັນເບິດແລ້ວ. ຄືມີປະກອບໄວ້ ບໍ່ມີເງິນ. ເອີ ປະກອບເອົານັອດຈັບໄວ້ຊື່ແຫຼະ. ມັນຫັກເບິດເລີຍນະ. ມັນຫັກເບິດແຫຼະ. ເອີ ເອີ ເບິ່ງຖາມເພິ່ນ. ເອີ ໄປເຊັດອັນນັ້ນກ່ອນ. ເອີ ເອົາເຊັດກ່ອນ. ແຕ່ງໂຕດີເລີຍທຸກຄົນ. ເອົາ ສະບາຍດີແດ່ ຄລິບເມີ ຄລິບເມີ. ເອີ ສວຍງາມບັດນີ້ເນາະ. ເບິ່ງ ຖ່າຍຄລິບຄັ້ງໜຶ່ງ ຄັ້ງໜຶ່ງ ໜຶ່ງ ສອງ ສາມ ເອົາ ຢ້ຽມ. ເອົາ ສວຍງາມ. ໄປທຸກຄົນ ດຽວຊິເຮົາໄປເບິ່ງເພິ່ນກ່ອນ. ເພິ່ນວ່າອັນນຸ່ງຊົງເສີງາມໆແລ້ວເດ້. ບ່າວນົງເພິ່ນຊິພາທຳຄວາມສະອາດທັງຂ້າງໃນອີກແລ້ວ. ຈັດໄປ ຈັດໄປ. ສວຍງາມຫຼາຍ ສວຍງາມຫຼາຍ. ປ້າ ໂຕະເພິ່ນກໍງາມເນາະ. ໂຕະບັກເຍີະໆນີ້ທຸກຄົນ ໄມ້ຄັກໆເລີຍເດ້. ບ່າວລີເພິ່ນນັກນັ່ງເດ້. ເອົາທາງນີ້ ທາງນີ້ ເອົາທາງນີ້ ເອົາທາງຫຍາບໆ. ເອີ ບໍ່ໃສ່ນ້ຳຫຼາຍກໍໄດ້ ເພາະວ່າມັນບໍ່ໄດ້ເປື້ອນແຮງ ແຕ່ວ່າມັນກໍມີຂີ້ຝຸ່ນ. ຂີ້ຝຸ່ນຈັບເນາະ. ແມ່ນ. ໂຕະໄມ້ ສີໄມ້ຄັກອີ່ຫຼີເດ້ທຸກຄົນ. ເຫັນປະ ຄັນໃສ່ນ້ຳຫຼາຍແລ້ວມັນຍ້ອຍ ມັນຍ້ອຍລົງລຸ່ມເດີບັດນີ້ຮະ. ບໍ່ບີບນ້ຳອອກກໍໄດ້. ເກັ່ງເວີຍ. ທຳຄວາມສະອາດບ້ານຊ່ອງເນາະ. ໂອ້ ນ້ອງສາຍຟ້າຈົບຫຼາຍ ຈົບຫຼາຍ. ຕົວນີ້ເອົາອອກກ່ອນເນາະ ຕົວນີ້ ດຽວເພິ່ນຊິຖູພື້ນອີກເດ້ນີ້ຮະ. ເອີ ຖູພື້ນເລີຍ. ຖູພື້ນເລີຍເນາະ. ໂອເຄ ເຮົາກໍໄດ້ຊ່ອຍເພິ່ນນີ້ແຫຼະເນາະ ບ່າວນົງເນາະ. ຊ່ອຍແລ້ວ ຄົນລະໄມ້ລະມືເນາະ ແລ້ວກໍໄດ້. ເພິ່ນກໍຖືວ່າ ໂອ້ຍ ເພິ່ນນັ້ນແຫຼະ ບໍ່ມີໃຜ ຢູ່ກໍຢູ່ຜູ້ດຽວ. ຈັກເພິ່ນເລີຍຊິເຮັດຊ່ອຍ ຈັກເພິ່ນເລີຍຊິຈັບຊ່ອຍນະ ພໍ່ແມ່ພີ່ນ້ອງ. ນີ້ເດີ ອັນນີ້ຖູນຳເພື່ອນ. ເອີ ຖູໃຫ້ມັນແຫ້ງເດ້. ໃຫ້ມັນແຫ້ງ ກ້ຽງເອົາລອງເດ້ບັດນີ້ ຫຳ. ໂດຍ. ເດ້ ອ້າຍລີເພິ່ນມາກະ ໂອ້ຍ ສະອາດ ສັກຕົວ ຈັ່ງຊັ້ນໃດ ບໍ່ແມ່ນອີ່ຫຍັງດອກວ່າ ມື້ນັ້ນເຫັນສາວຫຍັງເກາະ ຮະ ສາວຫຍັງເກາະ ສາວໄອ້ບັນໄຊ. ແມ່ນ ເພິ່ນຊື່ຫຍັງ? ເອີ ໂອ້ ເຫັນເພິ່ນຢູ່ເຮືອນໃຫ້ ສຸດຍອດເລີຍ ກົ້ມຄັກເນາະ. ກໍຖູຢູ່ກ້ອງນະ. ຖູຢູ່ກ້ອງມານຳ. ກໍໄດ້ຢູ່ກ້ອງນີ້ ນ້ຳນົວມັນອອກມາເລີຍ. ນ້ຳນົວມັນອອກຫຼາຍເລີຍ. ນ້ຳນົວມັນອອກຫຼາຍແລ້ວ. ຕັ້ງມາອີກແລ້ວ ຕັ້ງມາອີກແລ້ວ. ໂອ້ ຕັ້ງໃໝ່ແລ້ວ. ປາດໂທ້ ເຈົ້າວ່າຕັ້ງມີອີກບໍ່ນະ? ຫຶ ນີ້ເດ້ ມີແມ່ນຫ້າອັນບໍ່? ຫົກໃບ. ຫົກອັນນະ. ຢູ່ໃສສະອັນໜຶ່ງ? ຊິເອົາມາຈັດໄວ້ບໍ່? ໂອ້ ເຫັນຊະບໍ່? ແມ່ນນະ ຢູ່ຫ້ອງຕົວນີ້ນະ. ຫ້ອງຕົວໃດ? ຫ້ອງຕົວທີສອງນີ້. ເອີ ເຈົ້າເຂົ້າໄປເບິ່ງດູ. ໄດ້ເລີຍ. ອ່ະ ດຽວເອົາຕັ້ງມາໃຫ້ນ້ອງເພິ່ນກ່ອນເບິ່ງ. ເພິ່ນວ່າຢູ່ໃນຫ້ອງຕົວນີ້ວ່າຊັ້ນ. ເບິ່ງກ່ອນ. ຈະເອ ບໍ່ໄດ້ມີທຸກຄົນ. ບໍ່ເຫັນເດີ. ເອົາ ມັນຫາຍໄປວະ? ບໍ່ເຫັນ. ອັນໄປໄດ້ບໍ່ວະ? ບໍ່ມີນ້ຳຢາເນາະ. ສ່ຳນີ້ກໍສະອາດແລ້ວນະເນາະ. ແລ້ວມັນມີຢູ່ຕົວໜຶ່ງ. ເອົາປາພະນົມບໍ່? ເອົາປາພະນົມໃສ່ບໍ່? ເອີ. ຮະ? ໃສ່ບໍ່ນ້ຳຢາ? ໃສ່ປາພະນົມຫອມກຸ້ມເລີຍ. ຫອມກຸ້ມທົ່ວເຮືອນ. ເຫັນແລ້ວ ອັນທີຫົກຢູ່ພີ້. ຮະ? ໂອ້ ຢູ່ນອກພຸ້ນ. ອັນທີຫົກ. ຄິດວ່າມີແຕ່ຫ້າອັນເນາະ. ທີ່ຈິງມີຮອດຫົກອັນ. ສ່ຳນີ້ກໍສຸດຍອດແລ້ວ. ນີ້ ບີບນ້ຳອອກກ່ອນເດີ ສ່ຳມັນຊິປຽກຄື ສ່ຳນີ້ກໍໄດ້ເລີຍ. ເອີ ຂະ ອັນນີ້ພາເຮັດ ນ້ອງກໍເຮັດໄປພີ່ນ້ອງ ແຕ່ວ່ານ້ອງຄືນ້ອງນັ້ນແຫຼະ ເພິ່ນກໍ ຢູ່ຜູ້ດຽວເນາະ ຢູ່ຜູ້ດຽວກໍບໍ່ມີຜູ້ໃດພາເຮັດພາ ບໍ່ມີຜູ້ໃດພາເຮັດ ບໍ່ມີຜູ້ໃດພາເຮັດ ນ້ອງກໍຈັກຊິເຮັດຈັ່ງໃດ ຖ້າມີຜູ້ພາເຮັດ ນ້ອງບໍ່ໄດ້ຂີ້ຄ້ານເດີ ຊິບອກໃຫ້ ຖູບ້ານກໍໄດ້ ເຊັດເຮືອນກໍດີ ຫາຍບໍ່ມີແຮງແລ້ວ. ຫ້ອງນອນໄດ້ຖູແລ້ວ ຫ້ອງນອນນະ ວ່າໃສ່ຜ້າ ເຮັດ ເຮັດ ລະວັງລົ້ມເດີ ລະວັງລົ້ມເດີ. ເອົາຜ້ານຸ່ມເດ້ ເຮົາຖູຫ້ອງນະ ຫອມຈັວະເລີຍແຫຼະ. ມີຢູ່ບໍ່ຜ້ານຸ່ມ? ເອົາອີ່ຫຼີບໍ່? ສາຍຟ້າຄົນຂະຫຍັນເດີພີ່ນ້ອງເດີ ຄົນຂະຫຍັນເຮັດວຽກ ຄົນຂະຫຍັນທຳຄວາມສະອາດບ້ານຊ່ອງ ສຸດຍອດຫຼາຍ. ມື້ນີ້ມາບ້ານເພິ່ນກະມາບັງມາຄັ້ງທີສອງແລ້ວ ແຕ່ວ່າຫາກະເຂົ້າມາ ຈວດ ໃສ່ໜ້ອຍໜຶ່ງເດີ ໝົດ ຢ່າໃສ່ຫຼາຍເດ້ ເບິດເລີຍ ຢ້ານມັນຂິວ ຂິວແຮງເດ້ ໃສ່ຫຼາຍ ບໍ່ຂິວໃດ ໂອເຄນະ ຂິວ ເອົານ້ຳມາໄວ້ພີ້ ເອີ ເອົາ ເຈົ້າຄືບໍ່ຖັງຕົວນັ້ນມາ ເອົາມາໄວ້ ຖັງປັ່ນເນາະ ມາພີ້ ມາພີ້ ເຈົ້າ ເອົາ ເພິ່ນມີຖັງປັ່ນຢູ່ ໄປ ເດີ ມັນຊິລົງພື້ນນີ້ ມັນຈັ່ງບໍ່ປຽກ ຊິນະ ມັນປຽກ ເອີ ເອົານີ້ ໂຕ ເບິ່ງກ່ອນ ເອົານ້ຳມັນນີ້ອອກກ່ອນ ມີຂອງດີບໍ່ໃຊ້ ມີຂອງດີບໍ່ຮູ້ ໂອ້ ເປັນເສີຍ ໂອ້ ມັນມີແບບສະໄລເລີຍວະນີ້ ໂອ້ ແບບປັ່ນເລີຍເດ້ນີ້ຮະ ໄມ່ໄດ້ຮູ້ຈັກເດ້ນີ້ ໄມ່ເຄີຍໃຊ້ໃດ ຄິດວ່າເອົາມືບີບເອົາ ບໍ່ແມ່ນຊະເນາະ ເອີ ສຸດຍອດແລ້ວ ຖູລະ ຖູ ຖູຢູ່ໃນນຳບໍ່? ຖູຢູ່ໃນນຳບໍ່? ແຖວໃດກໍກະເອົາ ຕົວນີ້ເດ້ ຕົວນີ້ເອົາໄປນຳບໍ່? ໂດຍ ເອົາຢູ່ໃນເນາະ ເຈົ້າເຮັດຫຍັງມາ ເດ້ ເດ້ ເຈົ້າຄືມີຖູຢູ່ຫ້ອງ ເຈົ້າອອກມາເລີຍ ເອີ ຖູຈາກຫ້ອງ ເອີ ມາ ຖູຢູ່ໃນເລີຍ ໂອ້ ຄັກຫຼາຍ ຄັກຫຼາຍ ຂອງຜູ້ບ່າວ ຂອງຜູ້ບ່າວສ່ຳນ້ອຍ. ສາຍຟ້າ ສາຍຟ້າ ໂດຍ ມັນມີໄຟຟ້າບໍ່ນີ້? ຄືເຮັດເປັນຕາຢ້ານແທ້ ນີ້ເດ້ ນີ້ສີດຳໆນີ້ ບໍ່ມີໄດ້ ອໍ ນີ້ຮະ ນີ້ມາເຂດໃຫ້ ເອີ ປ້າດ ຫ້ອງຜູ້ບ່າວບໍ່ນີ້? ຫ້ອງຜູ້ບ່າວນ້ອຍເພິ່ນ ເອີ ຄືນມື້ໂທຫານະ ນອນຢູ່ນີ້ ໂດຍ ໂອ້ ກາງມຸ້ງອັນນັ້ນ ໂດຍ ປ້າດຕິໂທ ເພິ່ນກາງມຸ້ງກາງອັນນັ້ນເອງເດ້ພີ່ນ້ອງ ໂອ້ ກາງມຸ້ງພ້ອມ ແມ່ນ ເອີ ມາຖູລະ ຖູ ຖູ ເອີຍ ຊິໄດ້ ຫອມບໍ່ບາດນີ້ ຫອມບໍ່? ຖູເປັນແຖວ ເປັນແຖວ ຖູຖອຍຫຼັງມາ ເອີ ພົມແຫ້ງໆ ມີຖົງໄປໂຮງຮຽນພ້ອມ ໂອ້ຍ ຢ້ານເປັນຫວັດເດ້ມື້ອື່ນນີ້ ເປັນຫວັດອັນຄິວ ຢ້ານຄິວນ້ຳຢາ ຢ້ານຄິວນ້ຳຢາ ໃຜຢູ່ດອກ ໄຂໄວ້ ຖູຖອຍຫຼັງກໍຖູ ມັນກະຮອຍ ເຫັນຮອຍຕີນເຈົ້າຂອງ ເຫັນບໍ່ ຮອຍໄດໂນເສົາ ໂອ້ ຫຳນີ້ ປັກໄຟນີ້ອັນຕະລາຍເດ້ ອັນຕະລາຍເດ້ນີ້ ເຫັນຮອດສາຍມັນ ແຕ່ວ່າ ເຫັນບໍ່ນີ້ ເພິ່ນເລີຍໄດ້ຕໍ່ຄັນນີ້ເນາະ ໂອ້ ໂອ້ ສາຍຕໍ່ຮະ ໂອ້ຍ ເພິ່ນກໍມີມັດໃຫ້ເນາະ ເຫັນຮອດສາຍໄຟ ຂ້ອຍຢ້ານເຈົ້າ ມື້ໃດມື້ໜຶ່ງເຈົ້າຈັບນີ້ ມັນແບບວ່າມັນສູນກັບຟ້ານີ້ກໍເກີດອັກຄີໄພໄດ້ຄືກັນເດ້ ແມ່ນ ເພາະມັນຊັອດກັນເດ້ ບໍ່ຕໍ່ໃຫ້ນ້ອງດີໆເນາະ ອັນຕະລາຍເດ້ ມັນຊິເດັກນ້ອຍ ເດີ ມາຖູຖອຍຫຼັງມາທີ່ພຸ້ນແມ່ ມາພີ້ເດີ ດຽວຊິເອົາອັນນີ້ຂຽນໃຫ້ເພິ່ນກ່ອນເນາະ ຢ້ານແບບວ່າເພິ່ນຫຼົງຈັບຫຼົງອັນນີ້ນະທຸກຄົນ ຢູ່ຜູ້ດຽວອັນຕະລາຍເດ້ ມັນຊັອດນີ້ລົ້ມຕຶງເລີຍນະ ຖູຖອຍຫຼັງ ເອີ ນັ້ນແຫຼະ ເຫັນຮອຍໄດໂນເສົາບໍ່? ບໍ່ເຫັນ ເຫັນຢູ່ ໄປ ເລີຍ ໄດໂນເສົາໄດ້ເດີ ສູບໄປເບິດເລີຍ ຂະຫຍັນເນາະ ເອົານ້ຳໃສ່ອີກບໍ່ຫຳ? ບໍ່ໃສ່ກໍຍັງ ມັນຍັງຊິສູບອີກຢູ່ເດ້ ເອີ ໃຫ້ມັນຫອມຫັ້ນແຫຼະ ຢາກໃຫ້ມັນຫອມໆ ຄືກັບເຮືອນຜູ້ບ່າວ ພີ້ໆໆ ເອົາມາໄວ້ພີ້ ອັນທີ່ຂູນະ ເອົາເທລົງນ້ຳນີ້ເດ້ ເອົານ້ຳເທລົງເດີ ຄວາມສະອາດເປັນທີ່ໜຶ່ງຂອງເຮືອນໄຟຟ້າ ຍັງໆໆໆ ລອງບໍ່ລະວະ ແຕ່ວ່າລອງບໍ່? ໂອເຄຄັບ ໃຫ້ເຫັນໝົດ. ໂອ້ ຄັກແຕ່ວ່າ ບ່າວບົກບໍ່ເຄີຍໃສ່ເດ້ນີ້. ສູງມາແຕ່ພີ້ບໍ່? ເອີ ມາພີ້ນຳເຈົ້າກະ ເອີ ເອົາ ເຮັດໃຫ້ເບິ່ງກ່ອນ. ນີ້ ເດີ ປະ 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 ເອີ ເບິ່ງໂທລະສັບອ້າຍນີ້ເດີ. ໂດຍ. ວ່າເຫັນຫົວເຫັນຫາງບໍ່? ສູງຈັ່ງຊີ້ບໍ່? ໂດຍ. ອໍ ຖອຍຫຼັງຫຼືໄປໜ້າ? ຖອຍຫຼັງ. ຖອຍຫຼັງ. ຖອຍຫຼັງມາທາງເຮົາພີ້ ສູງແລ້ວ ເບິດແລ້ວທາງນັ້ນນະ. ແມ່ນບໍ່? ໂດຍ. ສູງແລ້ວທາງ ຫອມແທ້ ໃສ່ອີ່ຫຍັງນີ້ຄືຫອມ? ມັນຈະວ່າ ນ້ຳຢາຂັບຂ້ານົມ ມົດຄືຫຼາຍແທ້ຫະ. ໂອ້ ໂຕນີ້ຢາກອ່ອນເນາະ ເດີນໆໄປນີ້ມີພັກ. ເປັນຫຍັງ? ເພາະວ່ານ້ອງສາຍຟ້າມືໜັກ. ໂອ້. ຈັກໜັກບໍ່ໜັກ ນ້ຳບາດານກໍຍັງພັງສອງເທື່ອ. ຄັນເປັນນັກມວຍນີ້ຊະນະຕະຫຼອດ. ອັນນັ້ນໃສ່ອີກເນາະ ມັນແຮງແຫຼະ. ເອົາ ເອົາ ຕໍ່ເພິ່ນນັ້ນແຫຼະພີ່ນ້ອງເອີຍ. ມັນມີອັນ ມີຈັບກັນດອກບັດນີ້ຮະ ມັນບໍ່ຈັບກັນດອກເນາະ ເພາະວ່າມັດໄວ້ຈົບໃຈນະເນາະ ມັດໄວ້ລະ ຕິດໄວ້ລະເນາະ. ຄັນຊັ້ນ ໂອ້ ຂີ້ໜຶ່ງນີ້ເປັນຕາຢ້ານແຮງເດ້ເນາະ. ໄປ ດຽວບ່າວນົງເພິ່ນຊິອັນນັ້ນ ພໍ່ແມ່ພີ່ນ້ອງ ປູບ້ານໃຫ້ນ້ອງສາຍຟ້າກ່ອນ. ເບິ່ງລູກນ້ອງເພິ່ນແດ່ນີ້ ລູກນ້ອງກໍເບິ່ງຢູ່ເດ້ນີ້ຮະ ສາຍຟ້າ. ລູກນ້ອງຈະເອົາລົງຄືເມື່ອກີ້ໂຕ ເຊັ່ນເນາະ. ເອີ ເຮົາບໍ່ເຄີຍໃສ່ຂອງດີ ຈັ່ງຊີ້ເນາະ. ສາຍຟ້າເຄີຍໃຊ້ບໍ່? ອັນນີ້ເຄີຍໃຊ້ມາກ່ອນບໍ່ ຫຼືຫາກະໃຊ້? ເຄີຍໃຊ້ແຫຼະ. ເອີ ແຕ່ວ່າເປັນໃຊ່ເນາະ ເຈົ້າກໍໄດ້. ຜູ້ໃດສອນ? ຜູ້ໃດສອນ? ອ້າຍພອນໄຊ. ເອີ ເບິ່ງໃນລູກນ້ອງ ອ້າຍພອນໄຊສອນ. ເພິ່ນວ່າເຮົາຫຼິ້ນນຳເພິ່ນ ກໍມັນ ສາຍຟ້າເປັນຕາກ້ອງເລີຍ ສາຍຟ້າ. ຂ້ອຍຈັບແມວເຈົ້າມາລ້ຽງໄດ້ບໍ່? ໂອ້ ໂອ້ ໃຫ້ບໍ່ແຫຼະ? ແຕ່ມັນຈາກມັນດຳບໍ່ໄດ້ນະ ມັນຈາກມັນບໍ່ໄດ້ເດ້. ມັນເປັນເພື່ອນກັນເນາະ. ໂດຍ. ວ່າແຕ່ແມວມັນຈາກກັນບໍ່ໄດ້ ມັນຢູ່ນຳກັນ. ຢູ່ນຳກັນເລີຍ. ຢູ່ກັນແຕ່ຈົນນ້ອຍຈົນໃຫຍ່. ເອົາ ເມື່ອຍແຫຼະ. ປ່ຽນ ປ່ຽນ ສາຍຟ້າ. ປ່ຽນ ຮະ? ປ່ຽນ ປ່ຽນຄວາມຕັ້ງໃຈ ແມ່ນບໍ່? ສາຍຟ້າລຸຍຕໍ່. ຮະ? ມັນມີໄຟບໍ່ນີ້? ມີໄຟຟ້າບໍ່? ມີແລ້ວເນາະ ປັກສຽບເນາະ. ໂອ້ ສາກແບັດຄັກແນ່ ສາກແບັດຄັກແນ່ ບໍ່ມີບໍ່ເຫຼືອ. ເຈົ້າຮູ້ວ່າເຈົ້າແປກຫຍັງທີ່ສຸດ? ແປກ ແປກ ເຈົ້າຢູ່ເຮືອນມັນຈະມີຂີ້ດິນ. ເປັນຫຍັງ? ເຈົ້າລືມກວາດເຮືອນ. ເອີ ເນາະ ຖູເລີຍ ຖູເລີຍ. ອ່ະ ມື້ໜ້າ ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ເພິ່ນຖູເຮືອນຖູຊານສຳເລັດແລ້ວໄດ໋ ບັດນີ້ໄດ໋. ເອົາ ຕິດຕາມວິດີໂອຕໍ່ໄປພີ່ນ້ອງ.